ໄປແມ່ນບໍ່? ເກືອແປ້ງນົວ ຊື້ເຂົ້າກໍແລ້ວ. ອໍ ສະບາຍລະ ຄັນມີເຂົ້າກັບແປ້ງນົວເກືອນີ້ກໍສະບາຍລະເຮົາ. ໄດ້ແຕ່ເຂົ້າກັບເກືອແປ້ງນົວ ໝາກເຜັດນີ້ ບໍ່ຂາດແລງນີ້. ບໍ່ຂາດແລ້ວ. ຖືວ່າສະບາຍແລ້ວວ່າຊີວິດເຈົ້າ. ສະບາຍຊີວິດ. ມີຄວາມສຸກແລ້ວເນາະ. ແຕ່ເກົ່າມາມີເຮືອນມີຊານກໍ ອໍ ບໍ່ຄິດດອກວ່າຊິມີເຮືອນຫຼັງໃຫຍ່ ແລ້ວກໍມີລົດມີລາງຄືເຂົາ ບໍ່ໄດ້ຄິດເລື່ອງນີ້ເນາະ. ບໍ່ໄດ້ຄິດ ຄິດແຕ່ກີ້ຢາກກິນກັບກິນ ເຮົາທຸກ. ຄິດແຕ່ວ່າຢາກກິນກັບກິນເນາະ. ຄວາມໝາຍຄືໄດ້ເງິນມາກໍຊື້ເຂົ້າກິນ ເກືອແປ້ງນົວ ແລ້ວກໍລູກເພິ່ນກິນອີ່ມນອນຫຼັບເນາະ. ນອນຫຼັບ. ສ່ຳນີ້ກໍມີຄວາມສຸກແມ່ນບໍ່? ມີຄວາມສຸກ. ໂອເຄ ເຈົ້າຂໍໃຫ້ເພິ່ນຊ່ອຍ. ໃຈເດີ ພໍ່ໃຫຍ່ໃຈດີ ໃຫ້ເຮົາເງິນ ຂອບໃຈ ຂອບໃຈ ສາທຸ ຢູ່ດີມີແຮງເດີ. ເສັດ ວັນນີ້ FC ໄທບ້ານນອກຊອຍ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄທບ້ານນອກ ຊົນເຜົ່າບຣູຄືເກົ່າພີ່ນ້ອງ. ສະບາຍດີບັນຍາກາດຍາມແລງເນາະ. ມື້ນີ້ກໍໄປໄຮ່ໄປສວນພີ່ນ້ອງເນາະ ແລ້ວກະມື້ແລງມາກະຢູ່ເຮືອນຢູ່ຊານຈັ່ງຊີ້ແຫຼະພີ່ນ້ອງ. ແລະມື້ນີ້ມີຂ່າວດີພີ່ນ້ອງເນາະ ກະຄືມີຜູ້ໃຫຍ່ໃຈດີເນາະ ເພິ່ນໃຫ້ໄປສະພານບຸນຄອບຄົວທຸກຍາກເນາະ. ກະດົນແລ້ວພີ່ນ້ອງທີ່ວ່າບ່າວໄທບ້ານນອກບໍ່ໄດ້ໄປສະພານບຸນໃຫ້ຜູ້ໃຫຍ່ໃຈດີເນາະ ຈາກເມືອງນອກເນາະ. ເພິ່ນຍັງອີ່ຕົນຄອບຄົວຫຼັງໜຶ່ງເນາະ ຂອງໝູ່ບ້ານຂອງບ່າວໄທບ້ານນອກເນາະ. ເພິ່ນເວົ້າວ່າເຫັນແລ້ວກະສົງສານຫັ້ນນະ ກະຄືແບບເພິ່ນກະເຮັດວຽກສູ້ຊົນ ເຮັດໄຮ່ເຮັດສວນ ແຕ່ວ່າບໍ່ກຸ້ມກິນເນາະ. ເພິ່ນກໍເລີຍຢາກຊັບພອດ ຢາກເຕີມກຳລັງໃຈຄົນທີ່ສູ້ເຮັດວຽກເຮັດງານ ແຕ່ວ່າບໍ່ກຸ້ມກິນເນາະພີ່ນ້ອງ. ແລະມື້ນີ້ເພິ່ນກໍຝາກເງິນມາໃຫ້ອັນບ່າວໄທບ້ານນອກໄປສະພານບຸນໃຫ້ຄອບຄົວເພິ່ນເນາະພີ່ນ້ອງເນາະ. ໄປທຸກຄົນ ດຽວເຮົາໄປເບິ່ງຄອບຄົວເຮືອນຊານຂອງເພິ່ນນຳກັນເລີຍມື້ນີ້. ບໍ່ຮູ້ວ່າເພິ່ນຊິຢູ່ເຮືອນຫຼືບໍ່ພີ່ນ້ອງ. ໄປທຸກຄົນ. ເນາະພີ່ນ້ອງ ມື້ນີ້ບັນຍາກາດດີເນາະ ແລ້ວກະແດດອອກຫຼາຍພີ່ນ້ອງເນາະ. ດຽວເຮົາຊິພາໄປເບິ່ງຄອບຄົວທີ່ເພິ່ນໃຫ້ສະພານບຸນມື້ນີ້ເນາະ. ກະໄທບ້ານນອກກະຝາກເງິນໄປໃຫ້ເພິ່ນສອງເທື່ອເນາະ. ອັນນີ້ເປັນເທື່ອທີສອງເນາະ ເທື່ອແລກກະເພິ່ນຝາກໄປແລ້ວ ກະມາຝາກເທື່ອທີສອງ ແຕ່ວ່າກະດົນແລ້ວເນາະທີ່ເພິ່ນ ຕັ້ງແຕ່ບ່າວລາເອັກໄປຊ່ອຍຄອບຄົວຫຼັງນີ້ເນາະ. ມື້ນີ້ກະໄປເປັນສະພານບຸນໃຫ້ເພິ່ນຈັກມື້ໜຶ່ງນີ້ແຫຼະເນາະ. ຖ້າເກີດວ່າມີ FC ຄົນໃດຢາກໃຫ້ໄທບ້ານນອກສະພານບຸນກະມາໄດ້ພີ່ນ້ອງເນາະ. ດຽວຊິມາສະພານບຸນໃຫ້ເນາະ. ນີ້ເບິ່ງບັນຍາກາດພີ່ນ້ອງ ໂອ້ຍ ໂຄດດີເລີຍເນາະ ບັນຍາກາດຍາມແລງພີ່ນ້ອງ. ມາເບິ່ງ ເພິ່ນກຳລັງຕັກນ້ຳເນາະພີ່ນ້ອງເນາະ. ໂອ້ ເອົາ ເຮັດແຮງໆ ເຮັດແຮງໆ. ເພິ່ນກຳລັງຕັກນ້ຳພໍດີເນາະ. ເດີ ບໍ່ເມື່ອຍບໍ່? ເມື່ອຍແລ້ວເນາະ. ເພິ່ນກຳລັງຕັກນ້ຳຫົດຜັກພໍດີເນາະ. ຂໍອະນຸຍາດຖ່າຍແດ່ເດີ. ເພິ່ນກຳລັງຕັກນ້ຳພີ່ນ້ອງເອີຍເນາະ. ດຽວມາເບິ່ງກ່ອນ ຕັກນ້ຳຫົດຜັກເນາະທຸກຄົນ. ໂອ້ ນີ້ຕັກນ້ຳຫົດຜັກພີ່ນ້ອງ. ປາດ ຜັກເພິ່ນງາມເດ້ພີ່ນ້ອງເອີຍ. ຜັກເອື້ອຍເພິ່ນງາມເນາະ. ນີ້ກຳລັງຫົດຜັກພໍດີເນາະ. ປາດ ບັນຍາກາດເຮືອນຊານຂອງເພິ່ນນີ້ຄັກຂະໜາດເລີຍ. ນີ້ແມ່ນເຮືອນຂອງເພິ່ນເນາະ. ໂອ້ ເພິ່ນຫົດຜັກແຕ່ເວັນເນາະ ເພາະວ່າຕົກແລງມາກໍຍັງຊິແຕ່ງຢູ່ຄົວກິນເນາະພີ່ນ້ອງເນາະ. ຜົວເອື້ອຍໄປໃສລະມື້ນີ້? ໄປເຮັດງານຈີນ. ໄປເຮັດງານແລ້ວ. ອໍ ບໍ່ມີເຂົ້າກິນ. ອໍ ໂດຍ ໂດຍ ໂດຍເນາະ. ໄປ ບັດນີ້ເພິ່ນກຳລັງຫົດຜັກເນາະພີ່ນ້ອງເນາະ. ມາເບິ່ງເອື້ອຍເພິ່ນກຳລັງຫົດຜັກ. ສຳລັບຜົວເພິ່ນກະໄປເຮັດງານຮັບຈ້າງເພື່ອຊື້ເຂົ້າອີ່ຫຍັງປະມານນີ້ເນາະທຸກຄົນ. ຜັກເພິ່ນງາມເນາະ ເພິ່ນໃສ່ຝຸ່ນຂີ້ງົວຂີ້ແບ້ເນາະ ປູກທຳມະຊາດ ບໍ່ໄດ້ໃສ່ປຸ໋ຍອີ່ຫຍັງເນາະ ແບບນ້ຳຢາຫຍັງບໍ່ໄດ້ມີເນາະທຸກຄົນ. ດຽວມາເບິ່ງພີ່ນ້ອງ ເອື້ອຍເພິ່ນກຳລັງເຮັດກິນຫຍັງເນາະມື້ນີ້ພີ່ນ້ອງເນາະ. ກິນໜໍ່ໄມ້. ອໍ ເຮັດກິນໜໍ່ໄມ້ບໍ່? ໂດຍ. ເພິ່ນກຳລັງແຕ່ງກິນໜໍ່ໄມ້ເນາະພີ່ນ້ອງເນາະ. ອໍ ເປັນຈັ່ງໃດບັດນີ້ ມີຫຼານແລ້ວບໍ່? ລູກສາວເອົາຜົວເບິດແລ້ວບັດນີ້ເນາະ ສອງຄົນເນາະ. ອໍ ເປັນໃດ ສຳບາຍດີບໍ່ຊ່ວງນີ້? ບໍ່ສະບາຍເອີຍ ອຶດ ເຮົາ ບໍ່ຄ່ອຍສະບາຍແລ້ວເນາະ. ບໍ່ມີເຂົາເຮັດນຳກັນ. ອໍ ເມື່ອຍ. ບໍ່ສະບາຍແລ້ວ ເພິ່ນວ່າບໍ່ມີເຂົ້າກິນເນາະ ມື້ນີ້ເນາະ. ເຂົ້າກິນ ກິນແຕ່ແກງໜໍ່ໄມ້ແລະມື້ແລງນີ້. ໂອ້ຍ ນີ້ແຫຼະທຸກຄົນເນາະ ທຸກຄົນກະຄືຄົນທີ່ຢູ່ໃນເມືອງເນາະ ຫຼືວ່າຈັ່ງໃດ ກະບໍ່ຄ່ອຍເຂົ້າໃຈປານໃດເນາະ. ສຳລັບຄົນທີ່ຢູ່ບ້ານນອກບ້ານນານີ້ ຄືຜູ້ບໍ່ມີກະ ຊິວ່າຈັ່ງໃດພີ່ນ້ອງ ບໍ່ມີອີ່ຫຼີເນາະ. ເຂົ້າຊິມາມື້ແລງກະບໍ່ມີເນາະ. ນີ້ ອັນນີ້ແມ່ນເຮືອນຊານຂອງເພິ່ນເນາະພີ່ນ້ອງ ເພິ່ນຊິແກງໜໍ່ໄມ້ກິນເນາະມື້ນີ້ເນາະ. ອໍ ຂອງກິນຍາມແລງຂອງເພິ່ນເນາະ ແກງໜໍ່ໄມ້. ອັນນີ້ຄືບັນຍາກາດເຮືອນຊານເພິ່ນເນາະ ຄືຢູ່ໃນເຮືອນຂອງເພິ່ນແມ່ນຍັງບໍ່ທັນໄດ້ມີໄຟຟ້າໃສ່ເນາະພີ່ນ້ອງ ເຮືອນຫຼັງນີ້ເນາະ. ຊິວ່າຈັ່ງໃດພີ່ນ້ອງ ເປັນເຮືອນທີ່ທຸກຍາກທີ່ສຸດຢູ່ໃນຄອບຄົວໝູ່ບ້ານຂອງບ່າວໄທບ້ານນອກເນາະ ກະວ່າໄດ້ເນາະພີ່ນ້ອງເນາະ. ນີ້ ດຽວມາເບິ່ງ ເອົ້າ ກຳລັງຊິແຕ່ງກິນບໍ່ຕອນນີ້? ໂດຍ. ອໍ ແຕ່ວ່າຜົວເພິ່ນບໍ່ຢູ່ເຮືອນເນາະພີ່ນ້ອງ. ນີ້ ໂອ້ ຍັງໄດ້ເທົ່ານີ້ບໍ່ເຂົ້ານະ? ເອີ. ໃສ ເອົາມາເບິ່ງດູເຂົ້າ. ໂອ້ ໄດ້ແຕ່ຊ່ຳນີ້ເນາະ. ເຂົ້າເຈົ້າ. ເຂົ້າເຈົ້າບໍ່ນີ້? ເຂົ້າໜຽວບໍ່ມີເລີຍແມ່ນບໍ່? ໂອ້. ເບິ່ງ ເຮົາຊື້ເປັນໂລ. ຊື້ເປັນໂລເອົາ. ເອີ ຊື້. ອໍ 300,000. ຖ້າຊື້ເປັນກະສອບກະ ບໍ່ມີເງິນ. ກະສອບເທົ່າໃດດຽວນີ້? 700,000 800,000 ເອີຍ. ອໍ 700,000 800,000 ເນາະພີ່ນ້ອງ. ນີ້ກໍເຂົ້າຂໍໃຫ້ ໃຫ້ກິນ. ເອົາ ເປັນໄດ ປູກມັນຂາຍແລ້ວບໍ່ ມັນຕົ້ນ ວ່າຈັ່ງໃດ? ໝົດຕາຍແລ້ວມັນຕົ້ນ. ໝົດຕາຍໝົດແລ້ວ. ໂດຍ. ເອົາ ຊິໄດ້ຂາຍບໍ່ບາດນີ້ປີນີ້? ຂາຍ. ໂອ້ ຂາຍຊິໄດ້ບໍ່ເງິນຊື້ເຂົ້າບາດນີ້? ຂາຍກໍຢ້ານບໍ່ຫຼາຍແມ່ນບໍ່? ບໍ່ຫຼາຍ. ອໍ ນີ້ເພິ່ນຊິຫຸງເຂົ້າເຈົ້າເດ້ພີ່ນ້ອງເອີຍ. ເຂົ້າໜຽວຍັງເບິດເນາະ ຫຼືວ່າຍັງໜ້ອຍດຽວ ເພິ່ນຢາກຈົ່ງໃຫ້ລູກນ້ອຍກິນເນາະ ເພາະວ່າເດັກນ້ອຍກໍກິນເຂົ້າເຈົ້າບໍ່ຄ່ອຍເປັນເນາະ ຢູ່ແຖວຊົນນະບົດເນາະ. ແມ່ກໍກິນໄດ້. ແມ່ກິນເຂົ້າເຈົ້າໄດ້ ແຕ່ລູກກິນບໍ່ເປັນເນາະ. ໂດຍ. ຄືຄົນລາວເຮົານະ ສ່ວນຫຼາຍຈະກິນເຂົ້າໜຽວເນາະພີ່ນ້ອງເນາະ ເຂົ້າເຈົ້ານີ້ເດັກນ້ອຍຈະກິນບໍ່ຄ່ອຍເປັນເນາະພີ່ນ້ອງ. ເພິ່ນຊິຫຸງເຂົ້າເນາະ ບັດນີ້ເນາະ. ຂໍລົບກວນແດ່ເດີມື້ນີ້ເດີ. ໂດຍ. ບາງທີມີຜູ້ໃຫຍ່ໃຈດີຢາກຊ່ວຍເຫຼືອເນາະ ເຮົາກໍມາຖ່າຍເບິ່ງເນາະ ດົນແລ້ວບໍ່ໄດ້ມາຖ່າຍເນາະ. ໂດຍ. ບໍ່ມີເຂົ້າເລີຍມື້ນີ້. ເຂົ້າໜ້ອຍຍັງໃຫ້ລູກ. ເຂົ້າຍັງໜ້ອຍດຽວຈົ່ງໃຫ້ລູກ. ໂດຍ. ແມ່ບໍ່ມີກິນກໍອົດເອົາໄດ້ເນາະ. ອົດເອົາໄດ້. ແຕ່ວ່າລູກນີ້ອົດເຂົ້າບໍ່ໄດ້ເນາະ ຫິວເຂົ້າ. ບໍ່ໄດ້ເອີຍ ເອີ ມັນໄຫ້ເອີຍ ຫິວເຂົ້າ ແມ່ເອີຍ ກິນເຂົ້າ. ເອີ ແລ້ວ ແລ້ວ ເຮົາຊື້ເປັນໂລ ຈົ່ງລູກ. ຈົ່ງໃຫ້ລູກ ເຂົ້າເຈົ້າ ເນາະ ເຂົ້າເຈົ້າລະໄດ້ເຮົາ. ເອີ ແມ່ກິນເຂົ້າເຈົ້າໄດ້ ລູກກິນເຂົ້າເຈົ້າບໍ່ໄດ້ ລູກຢາກກິນແຕ່ເຂົ້າໜຽວ ຄືວ່າແຫຼະພີ່ນ້ອງເດັກນ້ອຍເນາະ. ນີ້ຄືເຮືອນຊານຂອງເພິ່ນເນາະ ແຕ່ວ່າເພິ່ນຍັງກຳລັງຫຸງເຂົ້າເນາະຕອນນີ້ເນາະ. ເຮົາກະໃຫ້ເພິ່ນເຮັດວຽກເພິ່ນກ່ອນເນາະ ດຽວເຮົາກະຈັກໜ້ອຍຊິມາຖ່າຍ ແລ້ວກະສຳພາດເພິ່ນອີກເທື່ອເນາະພີ່ນ້ອງເນາະ. ນີ້ເຮືອນຊານຂອງເພິ່ນເນາະ ນີ້ ປິ່ນໄປທາງພີ້ກະຊິໄດ້ຊົມວິວບັນຍາກາດບ້ານໆເດີພີ່ນ້ອງເນາະ. ເຮືອນລາວຕັ້ງຢູ່ເທິງພູເລີຍເດ້ນີ້ເນາະພີ່ນ້ອງເນາະ. ເຫັນບໍ່? ເຫັນໄປພຸ້ນກະຊິມີເດັກນ້ອຍນັ່ງຫຼິ້ນແລ່ນໃຫຍ່ ແລ່ນໄລ່ຫຍອກກັນເນາະ. ໂອ້ ນີ້ ແກງໜໍ່ໄມ້ແລ້ວບາດນີ້ ມີປາແດກ ມີຫຍັງໃສ່ຢູ່ບໍ່ ແກງໜໍ່ໄມ້ມື້ນີ້? ໃສ່ແຕ່ແປ້ງນົວ ໃສ່ແຕ່ໝາກເຜັດ ໃສ່ແຕ່ເກືອ. ບໍ່ມີເນາະ ປາແດກກະດູກໝູນີ້ບໍ່ມີເລີຍເນາະ. ບໍ່ມີ. ໂອ້ ຄັນມີກະດູກໝູ ໝູກໍມີເຂົ້າກິນ. ໂອ້ ແມ່ນແລ້ວເນາະ. ຄັນວ່າຄັນໄດ້ຊື້ ຄວາມໝາຍລາວເວົ້າວ່າ ຖ້າໄດ້ຊື້ກະດູກໝູນະ ເພິ່ນໄດ້ຊື້ເຂົ້າກິນແລ້ວ ປະມານນີ້. ກະດູກໝູ ໄກ່ ຫຼືວ່າຫຍັງນີ້ແພງເດ້ພີ່ນ້ອງເນາະ ຊຸມື້ນີ້. ເຂົ້າກິນກໍບໍ່ມີ ຊື້ກະດູກໝູມັນແພງ. ເວົ້າງ່າຍໆ ແຖວນີ້ປູປາກໍຫາຍາກແລ້ວແມ່ນບໍ່? ຍາກເອີຍ. ຍາກແລ້ວພີ່ນ້ອງເນາະ. ກໍມີເງິນ ມີເງິນໃນຖົງ. ແມ່ນແຫຼະເນາະ. ບໍ່ມີເງິນໃນຖົງ ເກືອກິນກໍບໍ່ມີ ໝາກເຜັດກິນກໍບໍ່ມີ. ເອີ ແລ້ວແຫຼະບາດນີ້. ນີ້ເບິ່ງ ເກືອກໍຕິດໜີ້ຫວຽດ. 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 ເທົ່າໃດລະຕິດໜີ້ຫວຽດ ເທົ່າໃດ ເບິດເທົ່າໃດ? ກີເກືອກີ 6000. ເກືອ 6000. ແປ້ງນົວ 16 17. ນົວ 17. ເອີຍ ຕຽວ ກີໝາກເຜັດນັ້ນ 10000. ເປັນເທົ່າໃດບາດນີ້? ເປັນກວ່າເອີຍ 50. ກວ່າແລ້ວ 50 ບໍ່? ເອົາ ອ້າຍລາວໄປເຮັດວຽກ ລາວໄດ້ມື້ເທົ່າໃດ? ກີກໍບໍ່ຮູ້ຈັກ ມັນເຮັດຕາມເຮັກຕານັ້ນ. ເຮັດຫຍັງ ຕັດໄມ້ ຫຼືວ່າຈັ່ງໃດ? ຖາງປ່າ. ຖາງປ່າ. ອໍ. ຄັນອ້າຍເມືອກີໃຫ້ຫວຽດ ອ້າຍບໍ່ມີເງິນກີຕິດໜີ້ເອີຍຫວຽດ. ອໍ ລາວຫາກໍໄປນີ້ບໍ່ ເຮັດວຽກນະ? ໂດຍ. ຫາກໍໄປເນາະທຸກຄົນເນາະ. ສູ້ຊົນຂະໜາດເນາະເຈົ້າເນາະ. ໄຮ່ກໍເຮັດບໍ່ປີນີ້ ໄຮ່ກະ? ຊິເຮັດ ເຮັດໝົດ ເຂົາຈີນດຸດແລ້ວ ເຮົາເຮັດໜ້ອຍດຽວ. ອໍ ບໍ່ໄດ້ຫຼາຍ ບໍ່ມີດິນ. ຄືໄຮ່ນີ້ກໍເຮັດ ແຕ່ວ່າບໍ່ພໍກິນແມ່ນບໍ່? ໂດຍ ບໍ່ພໍກິນ. ມັນຕົ້ນກໍປູກ ແຕ່ມັນບໍ່ງາມ. ໂດຍ ມັນໝົດ ຕາຍ ເນາະ ແດດ. ເວົ້າງ່າຍໆ ຄືເຈົ້າກໍສູ້ຊົນເນາະ. ໂດຍ. ກັບອ້າຍເນາະ. ໂດຍ. ເພິ່ນກໍສູ້ຊົນກັບຜົວເພິ່ນ ລູກເພິ່ນ ພີ່ນ້ອງ ແຕ່ວ່າບໍ່ພໍກິນ ບໍ່ພໍໃຊ້ເນາະທຸກຄົນເນາະ. ບໍ່ແມ່ນວ່າເພິ່ນບໍ່ເຮັດເນາະ ບໍ່ແມ່ນວ່າຂີ້ຄ້ານເດ້ນີ້. ໂດຍ. ເຮັດຄູ່ມື້ແມ່ນບໍ່? ເຮັດຄູ່ມື້ນີ້ລະ ເມືອແຕ່ທາງສວນໝາກຕັດເດ້ນີ້. ອໍ ເມືອແຕ່ທາງຫຍ້ານະບໍ່? ໂດຍ ທາງຫຍ້າສວນ. ອໍ ຄືເພິ່ນເວົ້ານະ ເພິ່ນເຮັດຄູ່ມື້ເນາະ. ບໍ່ໄດ້ກິນເຂົ້າແລງເດ້. ຍັງບໍ່ທັນໄດ້ກິນເຂົ້າບໍ່ນີ້? ໂດຍ. ກຳລັງຊິກິນເຂົ້າທ່ຽງບໍ່ນີ້? ໂດຍ. ອໍ ກຳລັງຊິກິນເຂົ້າທ່ຽງເພິ່ນວ່າ ເຮັດວຽກຕັ້ງແຕ່ເຊົ້າເນາະ. ໂດຍ. ຕັ້ງແຕ່ 6 ໂມງ. ກິນແຕ່ເຂົ້າແລງ ຈົ່ງລູກ. ອໍ ເຂົ້າ ແມ່ນ. ອໍ ຄືຄວາມໝາຍເຈົ້າເວົ້າ ແມ່ນະກິນແຕ່ຕອນເຊົ້າກັບຕອນທ່ຽງເນາະ. ໂດຍ. ແລ້ວກະຕອນແລງຈົ່ງໄວ້ໃຫ້ລູກ. ໂດຍ. ໂອ້ ເພາະວ່າເຂົ້າໜ້ອຍເນາະ. ໂດຍ. ໂອ້ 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 ເບິ່ງຊົງເພິ່ນເນາະພີ່ນ້ອງ. ເອົ້າ ຊົງກໍຂາດເກີບ ເບິ່ງເກີບນັ້ນ ເກີບກໍບໍ່ມີ. ຊົງນີ້ຫຍິບເອົາເອງເລີຍນີ້ເນາະ. ຫຍິບເອງເລີຍ. ໂອ້ຍ ຕາຍແລ້ວພີ່ນ້ອງເອີຍ ແນວນີ້ ເກີດມາຊາດດຽວກໍຈັ່ງມາທຸກມາຍາກອີ່ຫຼີເຈົ້າກໍໄດ້ເນາະ. ໂດຍ. ຖ້າມີຄົນຢາກຊ່ອຍເຫຼືອເຈົ້ານີ້ ເຈົ້າຢາກໃຫ້ເຂົາເຈົ້າຊ່ອຍຫຍັງແດ່ນີ້? ອັນນີ້ຊ່ອຍຢາກຊື້ເຂົ້າກິນ. ຊ່ອຍຢາກຊື້ເຂົ້າເທົ່ານັ້ນບໍ່? ເອີ ຢາກໄດ້ເຂົ້າກິນ. ຢາກໄດ້ເຂົ້າກິນເນາະ ອັນນີ້ຄືຫຼັກໆເນາະ. ເອີ ຫຼັກໆ ຖ້າມີຜູ້ໃດອີ່ຕົນສົງສານເພິ່ນ ຢາກໃຫ້ເຂົາເຈົ້າຊື້ເຂົ້າຊ່ອຍເພິ່ນ ອີ່ຫຍັງປະມານນີ້. ເຂົ້າ ມັນມີເຂົ້າ ມັນເຮົາຊິທຸກເລີຍລູກເອີຍ. ເອີ ຖ້າມີເຂົ້ານີ້ ຄວາມໝາຍຄືສາທຸເລີຍ ຜູ້ໃດທີ່ຊ່ອຍ ຫຍັງປະມານນີ້ເນາະ. ມີເຂົ້າກິນນະສະບາຍ. ເຮັດຈັ່ງໃດເດ້ ໄດ້ເນາະພີ່ນ້ອງ. ຕອນນີ້ຄືລາວຕ້ອງການຄວາມຊ່ວຍເຫຼືອເນາະ ເວົ້າງ່າຍໆຊະເນາະ. ໂດຍ. ເຮັດວຽກເຮັດງານກໍທຸກກໍຍາກພີ່ນ້ອງເນາະ. ຢາກໄດ້ບິກເຂົ້າກິນ. ພໍເຮົາບໍ່ໄດ້ອຶດ. ເຈົ້າຢາກໄດ້ຈັກກະສອບເຂົ້ານະ? ຢາກໄດ້ສອງສາມເອີຍລູກເອີຍ. ສອງສາມສອກພຸ້ນບໍ່? ໂດຍ. ສອບໜຶ່ງເທົ່າໃດເກາະ? ສອບໜຶ່ງກໍ 700,000. ສອບໜຶ່ງ 700,000. ເອົາແລ້ວ ຫຸງເຂົ້າຖ້າ ແກງໜໍ່ໄມ້ຖ້າບາດນີ້ເນາະ. ເອົາ ເຈົ້າຊິວ່າຈັ່ງໃດໃຫ້ເຂົາເຈົ້າຊ່ວຍເຫຼືອນີ້? ກໍເວົ້າສາທຸ ເຈົ້າຊ່ວຍເຫຼືອເຮົາ ຄົນທຸກຄົນຍາກ ມີເຂົ້າກິນ. ອັນນີ້ຄືໝາຍເຖິງຢາກໃຫ້ທຸກຄົນທີ່ເບິ່ງຄລິບນີ້ໃຫ້ຊ່ວຍເຫຼືອເນາະ. ໂດຍ. ອໍ ໃຜກໍຢາກຊ່ອຍກໍຊ່ອຍ ໃຜກໍຢາກບໍ່ຊ່ອຍກໍຢ່າ. ອໍ ອັນນີ້ກໍຄືເຈົ້ານະ ຄືເອື້ອຍນະ ມາວ່າແບບຢາກຊ່ອຍເຫຼືອເອື້ອຍເນາະ ຄືເອື້ອຍທຸກຍາກຈັ່ງຊີ້ເນາະ. ເອີ ທຸກຍາກ ໃຜກໍຢາກຊ່ອຍ ຊ່ອຍ. ຄວາມໝາຍຄືເພິ່ນນະເຮັດວຽກເມື່ອຍແລ້ວ ຕອນນີ້ກໍຄືຕ້ອງການຄວາມຊ່ວຍເຫຼືອເນາະ. ໂດຍ. ອໍ ຕ້ອງການໃຫ້ເຂົາເຈົ້າຊື້ເຂົ້າຊ່ອຍບໍ່ຕອນນີ້ນະ? ຕ້ອງການຊື້ເຂົ້າຊ່ອຍເອີຍ ເຮົາບໍ່ມີເຂົ້າກິນ ຄັນມີກໍເຮົາບໍ່ ອໍ ໃຜ ເນາະ. ໂດຍ ທຸກຍາກແຮງເນາະ ເຮັດຈັ່ງໃດ ສູ້ກໍເມື່ອຍແລ້ວແມ່ນບໍ່? ໂດຍ. ທໍ້ແຮງເພິ່ນວ່າພີ່ນ້ອງ. ເອົ້າ ວັນນີ້ເພິ່ນກໍຊ່ອຍແລ້ວໄດ໋ນີ້ ເຈົ້າຄອຍເພິ່ນຊ່ອຍ. ໃຈເດີ ພໍ່ໃຫຍ່ໃຈດີ ໃຫ້ເຮົາເງິນ ຂອບໃຈ ຂອບໃຈ ສາທຸ ຢູ່ດີມີແຮງເດີ. ເສັດ ວັນນີ້ FC ໄທບ້ານນອກຊ່ອຍແລ້ວເນາະ ເພິ່ນຂໍໃຫ້ FC ໄທບ້ານນອກຊ່ອຍ. ຈື່ໄດ້ບໍ່ ຈາກທີ່ຂ້ອຍໄປຊ່ອຍເຈົ້າໃນປີກາຍນີ້ບໍ່? ແມ່ນປີກາຍນີ້ບໍ່? ໂດຍ. ປີກາຍນີ້ເນາະ. ຈື່ເອີຍ ເຮົາສາທຸເອີຍ. ຄົນທີ່ຊ່ອຍເຈົ້າຕອນນີ້ກໍຄືຄົນນັ້ນແຫຼະ ຄົນດຽວນັ້ນແຫຼະ. ໂດຍ. ຄົນທີ່ໃຫ້ເງິນເຈົ້າປີກາຍນີ້ແຫຼະ. ໂດຍ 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 ຂອບໃຈເດີ. ໂອ້ຍ ແຕ່ວ່າປີນີ້ເພິ່ນກະ ເພິ່ນກໍບໍ່ຄ່ອຍສະບາຍ ແລ້ວກໍເພິ່ນກໍເຂົ້າໂຮງໝໍແລ້ວ ກໍຄື FC ຜູ້ໃຫຍ່ໃຈດີເນາະ ຢູ່ເມືອງນອກນັ້ນແຫຼະ ທີ່ເຄີຍຊ່ອຍເຫຼືອເອື້ອຍປີກາຍນີ້ເນາະ ເພິ່ນກໍເອົາໃຫ້ເງິນຊ່ອຍເອື້ອຍພີ່ນ້ອງເນາະ. ປີນີ້ເພິ່ນກໍຖາມໄຖ່ວ່າເປັນຈັ່ງໃດຄອບຄົວອັນນ້ອງຕານ້ອງສະໜາ ທີ່ວ່າໄທບ້ານນອກໄປຖ່າຍຕອນນັ້ນ ໃຫ້ໄປຢາມຄອບຄົວເພິ່ນແດ່ເນາະ ແລ້ວກະເພິ່ນກໍຝາກເງິນໃຫ້ເອື້ອຍເພິ່ນຊື້ເຂົ້າເນາະ. ລອງນັບເບິ່ງດູເງິນນະ ເພິ່ນຝາກມາ 200 ເນາະພີ່ນ້ອງເນາະ 200 ແລ້ວກະໄທບ້ານນອກຫັກຄ່ານ້ຳໝອກນ້ຳມັນແດ່ ກະເຫຼືອເທົ່າໃດບໍ່ຮູ້ພີ່ນ້ອງ ໃຫ້ເພິ່ນນັບເອົາເອງນຳບັດນີ້. ກະໄດ້ລົມກັບຜູ້ໃຫຍ່ທີ່ຊ່ອຍເຫຼືອໄວ້ແລ້ວເນາະ ເພິ່ນບອກວ່າຫັກຄ່ານ້ຳມັນໄວ້ເລີຍ. ເຈັດ ແປດ ເກົ້າ ສິບ ໜຶ່ງ ອໍ ເອົາ ສາມ ແລ້ວແຕ່ເພິ່ນຊິນັບໄດ້ບັດນີ້. ຫ້າ ໂອ້ ເຮົາດີໃຈເດ້ ມີເຂົ້າກິນ. ເທົ່າໃດແລ້ວບັດນີ້? ເຈັດ ແປດ ເກົ້າ ສິບ ໜຶ່ງ ໂອ້ ວິທີເພິ່ນນັບເງິນເນາະ ສາມ ສີ່ ໂອ້ ຂ້ອຍກໍດີໃຈນຳເພິ່ນເດ້ພີ່ນ້ອງເອີຍ. ເຈັດ ແປດ ເກົ້າ ສິບ ເທົ່າໃດບັດນີ້ທັງໝົດ? 4 ລ້ານ. 4 ລ້ານແມ່ນບໍ່? ໂດຍ. 4 ລ້ານ ແລ້ວໄດ້ເຂົ້າຈັກກະສອບບັດນີ້? ເຮົາຊື້ຕາມກະສອບເອີຍ ເຮົາຢາກໄດ້ສອງສາມແຫຼະ. ຢາກໄດ້ສາມສອບ? ໂດຍ. ໝົດນີ້ໄດ້ບໍ່ສີ່ສອບ? ໄດ້ເອີຍ. ໄດ້ສີ່ສອບແມ່ນບໍ່? ໂດຍ. ຊື້ເກືອແດ່ ແປ້ງນົວແດ່. ຂອບໃຈເດີ ເຈົ້າຊ່ວຍເຫຼືອເຮົາຕະຫຼອດ ເຮົາບໍ່ກໍມາທຸກຄືເກົ່າ. ຊ່ວຍເຫຼືອຕະຫຼອດ ແຕ່ວ່າກໍຍັງທຸກຄືເກົ່າເນາະ. ໂດຍ ທຸກຄືເກົ່າ. ໄດ້ເງິນມາກໍມີແຕ່ຊື້ເຂົ້າແມ່ນບໍ່? ມີແຕ່ຊື້ເຂົ້າ ຄັນບໍ່ມີເງິນມາຊື້ ຊື້ເຮືອນຊື້ຊານໃຄແດ່ນີ້ ຊື້ເຂົ້າຂີ້ກໍແລ້ວ. ເອີ ຊື້ເຂົ້າຂີ້ກໍແລ້ວ ຄວາມໝາຍເພິ່ນເວົ້າວ່າ ຂີ້ ຄວາມໝາຍເພິ່ນເວົ້າວ່າ ເອີ ພໍ່ໃຫຍ່ໃຈດີ ຄວາມໝາຍເພິ່ນເວົ້າວ່າພີ່ນ້ອງ FC ຊ່ວຍເຫຼືອເພິ່ນ ເພິ່ນກໍໄດ້ເງິນມາກໍຊື້ເຂົ້າປຸບເນາະ ຊື້ເຂົ້າແລ້ວກໍກິນ ຈັກຊິເອົາເງິນໄປຊື້ຫຍັງເນາະ ບໍ່ມີເຂົ້າເນາະ. ໂດຍ. ຂາດເຂົ້ານີ້ກໍບໍ່ມີແຮງເຮັດວຽກແມ່ນບໍ່? ເອີ ຄັນມີເຂົ້າມີເຮືອນກໍມັນໄດ້ໃຊ້ຢູ່ທົກນີ້ຕະ. ເອີ ຊື້ຊີ້ນນີ້ ຊື້ເສື້ອນີ້ ນີ້ເບິ່ງ ເສື້ອຊົງກໍບໍ່ມີ ເສື້ອກໍບໍ່ມີ. ໂອ້ຍ ບາດນີ້ເນາະ ຄວາມໝາຍຂອງເພິ່ນວ່າ ຖ້າເກີດວ່າເພິ່ນມີເຂົ້າກິນເນາະ ຫຼືວ່າມີເຮືອນເນາະ ມີເຮືອນ ມີເຂົ້າກິນ ມີເຮືອນນີ້ ເພິ່ນກໍຈະໄດ້ຫາເງິນຫາຄຳ ແລະເກັບໄວ້ໄດ້ເນາະ. ໂດຍ. ນີ້ຫາເງິນປຸບ ໄດ້ເງິນມາກໍຊື້ເຂົ້າແມ່ນບໍ່? ຊື້ເຂົ້າ ກໍບໍ່ມີເກັບບັດນີ້. ນີ້ຄືເງິນນີ້ເພິ່ນກໍຈັກຊິເອົາຕໍ່ຍອດຫຍັງເນາະ ກໍມີແຕ່ຊື້ເກືອແປ້ງນົວແລ້ວກໍເບິດໄປແມ່ນບໍ່? ເກືອແປ້ງນົວ ຊື້ເຂົ້າກໍແລ້ວ. ອໍ ສະບາຍແລ້ວ ຄັນມີເຂົ້າກັບແປ້ງນົວເກືອນີ້ກໍສະບາຍລະເຮົາ. ໄດ້ແຕ່ເຂົ້າກັບເກືອແປ້ງນົວໝາກເຜັດນີ້ ບໍ່ຂາດແລງນີ້ ບໍ່ຂາດແລງ. ຖືວ່າສະບາຍແລ້ວວ່າຊີວິດເຈົ້າ ສະບາຍຊີວິດ ມີຄວາມສຸກແລ້ວເນາະ. ແຕ່ເກົ່າມາມີເຮືອນມີຊານ ອໍ ບໍ່ຄິດດອກວ່າຊິມີເຮືອນຫຼັງໃຫຍ່ ແລ້ວກໍມີລົດມີລາງຄືເຂົາ ບໍ່ໄດ້ຄິດເລື່ອງນີ້ເນາະ. ບໍ່ໄດ້ຄິດ ຄິດແຕ່ກີ້ຢາກກິນກັບກິນ ເຮົາທຸກ. ຄິດແຕ່ວ່າຢາກກິນກັບກິນເນາະ. ເອີ ຄວາມໝາຍຄືໄດ້ເງິນມາກໍຊື້ເຂົ້າກິນ ເກືອແປ້ງນົວ ແລ້ວກໍລູກເພິ່ນກິນອີ່ມນອນຫຼັບເນາະ. ເອີ ນອນຫຼັບ ສ່ຳນີ້ກໍມີຄວາມສຸກແມ່ນບໍ່? ມີຄວາມສຸກ. ໂອເຄ ຂ້ອຍກໍຄວາມສຸກນຳເຈົ້າແຫຼະ. ທີ່ມີເຮືອນແລ້ວ ເຂົ້າກໍມີ. ສົມມຸດມີເຮືອນບໍ່ມີເຂົ້າກິນຄືເກົ່າເນາະ. ບໍ່ມີເຂົ້າກິນ ມີດີແຕ່ເຮືອນ. ຄັນ ເຮັດຫຍັງ? ຄັນມີວີໂກ້ຕອນນີ້ກໍບໍ່ມີເງິນໃສ່ນ້ຳມັນອີກຄືເກົ່າເນາະ. ໂອ້ ດີໃຈນຳເພິ່ນຫຼາຍເນາະ ຈາກຜູ້ໃຫຍ່ຄົນເກົ່າທີ່ໃຫ້ຕອນນັ້ນເດີ. ໂດຍ. ເພິ່ນເອົາໃຫ້ອີກ ເພິ່ນວ່າ ຖ້າເພິ່ນອັນມີໂອກາດມື້ໜ້າ ຫຼືວ່າເພິ່ນເຫັນຄລິບ ຫຼືວ່າເພິ່ນສົງສານ ບາງທີເພິ່ນກໍຝາກມາອີກ. ໂດຍ. ແລ້ວເພິ່ນກໍບໍ່ຝາກ ໃຈ ຄືນ້ອງອະທິບາຍແຫຼະ ເພິ່ນກໍບໍ່ໄດ້ຊ່ອຍເຫຼືອຕະຫຼອດແມ່ນບໍ່? ໂດຍ. ຄືມື້ໃດທີ່ເພິ່ນມີ ເພິ່ນກໍຊ່ອຍ ຄືມື້ນີ້ເພິ່ນມີ ເພິ່ນຊ່ອຍເຈົ້າ ແລະມື້ໜ້າເພິ່ນບໍ່ມີ ເພິ່ນກໍບໍ່ຊ່ອຍເນາະ. ໂດຍ. ກະຢາກໃຫ້ເອື້ອຍບໍ່ຕ້ອງຫວັງວ່າໃຫ້ເພິ່ນຊ່ວຍເຫຼືອຕະຫຼອດ ເພິ່ນຈະບໍ່ຊ່ວຍເຫຼືອຕະຫຼອດເດີ ໃຫ້ເອື້ອຍ ເຮົາບໍ່ອຶດເອີຍ ສູ້ຄືເກົ່າແຫຼະເນາະ. ຄືວຽກເຈົ້າເຮັດເນາະ ປູກມັນບໍ່ ເຮັດໄຮ່ ເຈົ້າກໍໄປຄືເກົ່າ. ຄັນເຈົ້າລໍຖ້າທີ່ອັນຜູ້ໃຫຍ່ເພິ່ນຊ່ວຍກໍບໍ່ໄດ້ແມ່ນບໍ່? ໂດຍ. ບາງທີເພິ່ນກໍບໍ່ຊ່ອຍເຮົາແຫຼະ ເພິ່ນວ່າເພິ່ນກໍທຸກຍາກຄືກັນບາງທີກໍເນາະ. ໂດຍ. ມື້ນີ້ເພິ່ນຝາກກະສາທຸ ແລ້ວກະຂອບໃຈນຳເພິ່ນເນາະ. ໂດຍ. ໂອເຄ ໂທມາບອກອ້າຍໂລດເດີວ່າ ເຮົາຖືກເລກແລ້ວມື້ນີ້ ຖືກເລກຈາກຜູ້ໃຫຍ່ເມືອງນອກແລ້ວ. ໂດຍ. ຖືກເລກ ຜູ້ໃຫຍ່ຊ່ວຍເຮົາ. ຖືກເລກຜູ້ໃຫຍ່ຊ່ວຍເຮົາ. ລາວຖາມວ່າຜູ້ໃດຄົນຊ່ວຍ ເປັນຄົນເກົ່າທີ່ຊ່ວຍປີກາຍນີ້ແລ້ວເດີ. ໂດຍ ໂດຍ. ໂອເຄ ເອົາ ສ່ຳນີ້ລະ ຂ້ອຍຈະບໍ່ລົບກວນເຈົ້າ. ອ້າຍລະດີໃຈເອີຍ ຄັນໂທອ້າຍ ອ້າຍລະດີໃຈເອີຍ ດີໃຈແລ້ວເນາະ ອ້າຍນອນສະບາຍເອີຍ ເຮັດງານຈີບ. ໂອ້ ລາວກຳລັງເຮັດງານຮັບຈ້າງຕອນນີ້ເນາະ. ໂອເຄ ໂທມາບອກຂ່າວລາວນຳ ໃຫ້ລາວມີແຮງເຮັດວຽກ ວ່າ ໂອ້ ມີເງິນຊື້ເຂົ້າແລ້ວຕອນນີ້. ຄັນໄປ 10 ມື້ 20 ມື້ກໍໄດ້ລ້ານໜຶ່ງ ເຂົາຊື້ເຂົ້າ. ເອົາ ລາວໄປເຮັດວຽກ 10 ມື້ 20 ມື້ ໄດ້ລ້ານໜຶ່ງ ຊື້ເຂົ້າກິນ. ໂອເຄ ທຸກຄົນ ຊື້ແປ້ງນົວ ເບິ່ງລູກ ຊົງບໍ່ມີ ຊົງກໍບໍ່ມີ. ເອົາ ຈະເອົາໄປຊື້ໂລດ ຈະຊື້ໃນສິ່ງທີ່ຈຳເປັນເນາະ. ຊື້ເຂົ້າຊື້ນ້ຳ ຄັນເຫຼືອຈາກນັ້ນກໍເອົາໄປຊື້ຊົງເສື້ອໃຫ້ລູກເຈົ້າກໍໄດ້. ໂດຍ ໂດຍ. ຍັງຈັກຄົນກໍລູກເຈົ້າຕອນນີ້? ຍັງສອງ ເອົາຜົວກໍສອງ. ຍັງສອງ ມີແຕ່ຜູ້ຊາຍບໍ່? ມີຜູ້ຊາຍ. ຜູ້ຍິງສອງຄົນເອົາຜົວເບິດແລ້ວ. ໂດຍ. ອໍ ມີລູກແລ້ວ. ມີຫຼານແລ້ວເນາະ. ມີຫຼານ ມີລູກແລ້ວ. ຈັກປີແລ້ວເຈົ້ານະ? ຊາຕານັ້ນ ເຈົ້າຫາໄດ້ບໍ່ 30 40 ໄດ້ບໍ່? ເບິ່ງໄດ້ 30 ປາຍ. 30 ປາຍເນາະ ປະມານນັ້ນ. ເອົາ ຂ້ອຍຊິບໍ່ລົບກວນເຈົ້າແລ້ວເດ້ ບັດນີ້ເຈົ້າຊິເຮັດກິນເຮັດຢາກເນາະ ໃຫ້ລູກໃຫ້ເຕົ້າ. ຂ້ອຍກະເມືອພັກຜ່ອນກ່ອນ ແລ້ວກະບໍ່ລົບກວນເຈົ້າ ຂ້ອຍຊິໄປວຽກຂ້ອຍຕໍ່. ໂດຍ. ດຽວມື້ໜ້າເຮົາມາຖ່າຍກັນໃໝ່. ຄັນວ່າງໆກະຊິມາອັບເດດໃຫ້ FC ເບິ່ງອີກ ຄອບຄົວເຮືອນເອື້ອຍເນາະ. ໂດຍ ໂດຍ. ໂອເຄ ເອົາ ຂອບໃຈເດີ. ຂອບໃຈເດີ. ເອົາ ຢູ່ດີມີແຮງ ຢູ່ດີມີແຮງ. ໂດຍ ໂດຍ ໂດຍ. ເຮົາໃຫ້ເຈົ້າ ໃຫ້ເຮົາເງິນຊື້ເຂົ້າ ຊື້ແປ້ງນົວ ຊື້ໝາກເຜັດແດ່ ຊື້ເກືອ ຂອບໃຈເດີ. ໂອ້ ໂດຍ ໂດຍ ເອົາ ສາທຸນຳເພິ່ນ. ສາທຸເດີ ອັນຢູ່ດີມີແຮງ ເອົາມີເງິນຫຼາຍ. ໂດຍ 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 ເອົາ.